ກຸ່ມ 7 ມື້ນີ້ຈະມານຳສະເໜີກ່ຽວກັບການລົງບັນຊີສິນເຊື່ອເຊົ່າປະກອບທຶນ. ຂ້າພະເຈົ້າເອງມີຊື່ວ່ານາງອະນຸສອນ ດວງບຸນມາ. ຂ້າພະເຈົ້າເອງມີຊື່ວ່ານາງດາລຸນີ ແສງສະຫວ່າງ. ຂ້າພະເຈົ້າເອງມີຊື່ວ່ານາງ ໝອກ ຄົງສະຫວັນ. ຂ້າພະເຈົ້າມີຊື່ວ່ານາງສຸພາວັດ ຫຼວງລາດ. ຈະເປັນແນວໃດນັ້ນກໍໄປຕິດຕາມຮັບຊົມຮັບຟັງກັນໄດ້ເລີຍ. ບົດທີ 5 ຂໍ້ 1 ວັນທີ 1 ເດືອນ 1 ປີ 2009 ທະນາຄານຊື້ເຄື່ອງຈັກນັບເງິນໜຶ່ງເຄື່ອງ ມູນຄ່າ 30,000 ກີບ ຈາກຕົວແທນຈຳໜ່າຍເຄື່ອງອຸປະກອນອີເລັກໂທນິກ ເຊິ່ງມີຈຸດປະສົງຊື້ມາເພື່ອໃຫ້ບໍລິການເຊົ່າ. ເຄື່ອງຈັກດັ່ງກ່າວມີອາຍຸເຊົ່າ 5 ປີ, ອັດຕາດອກເບ້ຍ 9% ຕໍ່ປີ, ມີມູນຄ່າເສດເຫຼືອ 2,000 ກີບ. ທະນາຄານເກັບຄ່າທຳນຽມ 1,000 ກີບ. ໃນສັນຍາ, ລູກຄ້າຊຳລະຄ່າເຊົ່າເປັນແຕ່ລະເດືອນ ແລະ ທະນາຄານໄດ້ເອົາເຄື່ອງຈັກດັ່ງກ່າວໃຫ້ລູກຄ້າເຊົ່າໃນວັນທີ 1 ເດືອນ 1 ປີ 2009. ວຽກໃຫ້ເຮັດ: ຄິດໄລ່ຊອກຫາກະແສເງິນສົດທີ່ຈະໄດ້ຮັບໃນອະນາຄົດ. ທະນາຄານຄິດໄລ່ກະແສເງິນສົດທີ່ຈະໄດ້ຮັບໃນອະນາຄົດ ໂດຍໃຊ້ສູດ FV ເທົ່າກັບ PV ໃນວົງເລັບ 1 ບວກ I ກຳລັງ N ເຊິ່ງ PV ຂອງພວກເຮົາແມ່ນເອົາມູນຄ່າທັງໝົດ 30,000 ກີບ ລົບໃຫ້ມູນຄ່າເສດເຫຼືອ 2,000 ກີບ ໃນວົງເລັບ 1 ບວກໃຫ້ອັດຕາດອກເບ້ຍ 9% ຫຼືວ່າ 0.09 ຂຶ້ນກຳລັງ 5. 5 ໃນທີ່ນີ້ແມ່ນໄດ້ມາຈາກອາຍຸການເຊົ່າ. ດັ່ງນັ້ນ, ຜົນອອກຂອງກະແສເງິນສົດທີ່ຈະໄດ້ຮັບໃນອະນາຄົດເທົ່າກັບ 43,081 ກີບ. ຈຳນວນທີ່ຕ້ອງຊຳລະໃນແຕ່ລະງວດເທົ່າກັບ ເອົາຜົນອອກຂອງກະແສເງິນສົດທີ່ຈະໄດ້ຮັບໃນອະນາຄົດຫານໃຫ້ 60 ເດືອນ ຫຼື ທຽບເທົ່າກັບ 5 ປີ, ເຊິ່ງເງິນທີ່ຈະໄດ້ຮັບໃນແຕ່ລະງວດແມ່ນ 718 ກີບ. ໃນວັນທີ 1 ເດືອນ 1 ປີ 2009 ບັນທຶກບັນຊີ 1 ເວລາທະນາຄານຊື້ເຄື່ອງຈັກນັບເງິນຈາກຕົວແທນຈຳໜ່າຍ, ເບື້ອງໜີ້ເຮົາລົງບັນຊີ 1462 ຊັບສົມບັດຄົງທີ່ໃຫ້ເຊົ່າພວມຊື້ ຄູ່ກັບເງິນສົດຈຳນວນ 30,000 ກີບ. 2 ໃນເວລາທະນາຄານເອົາເຄື່ອງຈັກໃຫ້ລູກຄ້າເຊົ່າ, ເບື້ອງໜີ້ລົງບັນຊີ 1471 ຊັບສົມບັດຄົງທີ່ໃຫ້ເຊົ່າທຳມະດາ, ເບື້ອງມີລົງບັນຊີ 1462 ຊັບສົມບັດຄົງທີ່ໃຫ້ເຊົ່າພວມຊື້ ຈຳນວນ 30,000 ກີບ ແລະ ເວລາທະນາຄານຫັກຄ່າທຳນຽມຈາກລູກຄ້າ, ລົງໜີ້ເງິນສົດ 1,000 ກີບ ແລະ ມີລາຍຮັບອື່ນໆຈາກການເຊົ່າຊື້ທຳມະດາ. ໃນວັນທີ 31 ເດືອນ 1 ມີການເຄື່ອນໄຫວ, ທະນາຄານໄດ້ຮັບຄ່າເຊົ່າງວດທີ 1 ດ້ວຍເງິນສົດ, ຈົດໜີ້ບັນຊີເງິນສົດເພີ່ມຂຶ້ນ ຄູ່ກັບມີບັນຊີລາຍຮັບຄ່າເຊົ່າ. ພ້ອມນັ້ນ, ທະນາຄານຍັງໄດ້ຄິດໄລ່ ແລະ ບັນທຶກຄ່າລຸຍຫ້ຽນ. ການຄິດໄລ່ຄ່າລຸຍຫ້ຽນຕໍ່ເດືອນເທົ່າກັບມູນຄ່າປັດຈຸບັນ ຫຼື PV ຫານໃຫ້ 60 ເດືອນ ຫຼື ທຽບເທົ່າກັບ 5 ປີ ເທົ່າກັບ 467 ກີບ. ລົງບັນຊີເບື້ອງໜີ້ 410 411 ຫັກຄ່າລຸຍຫ້ຽນຊັບສົມບັດ ແລະ ເບື້ອງມີ 1478 ຄ່າລຸຍຫ້ຽນສະສົມ ຈຳນວນ 467 ກີບ. ໃນວັນທີ 28 ເດືອນ 2 ປີ 2009 ທະນາຄານໄດ້ບັນທຶກຄ່າເຊົ່າຄ້າງຮັບ ໂດຍລົງໜີ້ບັນຊີ 1477 ຄ່າເຊົ່າຄ້າງຮັບ ຈຳນວນ 718 ກີບ ແລະ ເບື້ອງມີລົງລາຍຮັບຄ່າເຊົ່າ. ພ້ອມກັນນັ້ນ, ທະນາຄານກໍໄດ້ຄິດໄລ່ ແລະ ຫັກຄ່າລຸຍຫ້ຽນເຂົ້າໃນເດືອນ. ເບື້ອງໜີ້ລົງບັນຊີຫັກຄ່າລຸຍຫ້ຽນຊັບສົມບັດ, ເບື້ອງມີລົງຄ່າລຸຍຫ້ຽນສະສົມ ຈຳນວນ 467 ກີບ. ຈົນມາຮອດວັນທີ 15 ເດືອນ 3 ປີ 2009 ລູກຄ້ານຳເງິນສົດມາຊຳລະຄ່າເຊົ່າຂອງເດືອນ 2 ລົງບັນຊີໜີ້ລາຍຮັບທີ່ເປັນເງິນສົດເພີ່ມຂຶ້ນ ພ້ອມລ້າງບັນຊີຄ່າເຊົ່າຄ້າງຮັບ ຈຳນວນ 718 ກີບ. ຊີຂອງພວກເຮົາສາມາດເຮັດໃຫ້ທ່ານເຂົ້າໃຈໄດ້ຫຼາຍຂຶ້ນບໍ່ ແລະ ສຸດທ້າຍນີ້ ຖ້າຜິດພາດປະການໃດກໍຂໍໂທດຂໍອະໄພ ແລະ ສາມາດໃຫ້ຄຳຄິດເຫັນໄດ້. ຂໍຂອບໃຈ.